ສະບາຍດີພີ່ນ້ອງ ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນເດີ. ມື້ນີ້ມາພໍ້ກັນຢູ່ທີ່ສວນກ້ວຍພີ່ນ້ອງ ບໍລິສັດທີ່ເປັນຂອງຄົນຈີນເນາະ ທີ່ມາປູກກ້ວຍຢູ່ທີ່ເມືອງມົນລະປະໂມກຂອງເຮົາເນາະ. ມື້ນີ້ເຮົາໄດ້ມີໂອກາດດີໄດ້ມາຢ້ຽມຢາມ ມາເບິ່ງສວນກ້ວຍຂອງເພິ່ນ ຢູ່ທີ່ບ້ານໜອງບົວທອງເນາະ ບ້ານໜອງບົວທອງ ເມືອງມົນລະປະໂມກ ແຂວງຈຳປາສັກ. ສວນກ້ວຍເພິ່ນກະ ໂອ້ຍ ພີ່ນ້ອງເອີຍ ກ້ວຍງາມໆ ແລ້ວກະກ້ວຍທີ່ວ່າເຮົາເຫັນຢູ່ນີ້ນີ້ ມັນກະກຳລັງເປັນໝາກເປັນຮວງເນາະ ມັນອອກແລ້ວຮວງມັນ ນີ້ເດ້ພີ່ນ້ອງ. ບາງຮວງເຂົາກະບໍ່ທັນໄດ້ຕັດປີ ບາງຮວງເຂົາກະຕັດປີແລ້ວ ເຂົາເອີ້ນວ່າແຊງມັນຫັ້ນແຫຼະ. ງາມໆ ພີ່ນ້ອງ ເຂົາປູກ ເຂົາເອົາແຕ່ຕົ້ນດຽວ ປູກແກແດແກແດຂຶ້ນເລີຍ ແລ້ວເຂົາກະຖະໜອມ ຖະໜອມໄດ້ດີ. ເຂົາເຮັດເປັນຮ່ອງລະບາຍນ້ຳຄັກແນ່ ເປັນທໍ່ເປັນອີ່ຫຍັງຄັກແນ່ຂອງບໍລິສັດເພິ່ນເນາະ. ນ້ຳທີ່ວ່າເຂົານຳມາໃຊ້ໃນການປູກກ້ວຍນີ້ແມ່ນນ້ຳຂອງເດີພີ່ນ້ອງເອີຍ. ເຂົາເຮັດຊົນລະປະທານມາຕັ້ງແຕ່ພຸ້ນ ຂຶ້ນມາຕັ້ງແຕ່ບ້ານໃໝ່ພຸ້ນ ບ້ານໃໝ່ຫຼາຍຫຼັກເຕີບຫັ້ນແຫຼະພີ່ນ້ອງເອີຍ. ຢູ່ນີ້ເຂົາກະປູກກົກບັກຫຸ່ງນຳອີກແລ້ວນີ້ພີ່ນ້ອງເດ້. ເຂົາປູກບໍ່ຫຼາຍດອກໝາກຫຸ່ງນີ້ ສົງໄສແມ່ນວ່າເພິ່ນປູກທົດລອງ ປູກມະຍ່ອມມະແຍ່ມຢູ່ທາງຂ້າງນີ້ເນາະ ແຕ່ວ່າຫຼັກໆກະແມ່ນຕົ້ນກ້ວຍຫັ້ນລະພີ່ນ້ອງເອີຍ. ເຂົາຜະລິດແລ້ວກະເພື່ອສົ່ງຂາຍອອກໄປຕ່າງປະເທດເນາະ ກະຄືປະເທດຈີນທີ່ມາຜະລິດຫັ້ນແຫຼະ ມາຜະລິດຢູ່ນີ້ ແລ້ວກະສົ່ງໄປຂາຍຢູ່ປະເທດເຂົາເຈົ້າພຸ້ນລະ. ໜໍ່ກ້ວຍທີ່ມັນປົ່ງຂຶ້ນມາຫັ້ນ ເຂົາກະຕັດອອກນີ້ ເຫັນບໍ່ພີ່ນ້ອງ ເຫັນບໍ່ ມັນມີລຳດຽວຂຶ້ນຫັ້ນ ເຂົາຕັດອອກເນາະ. ແລ້ວກະສ່ວນປີຫັ້ນ ມັນກິນ ກິນແລ້ວກະກິນໄດ້ ປີກ້ວຍອັນປະເພດນີ້ນີ້ ກິນໄດ້ ແຕ່ວ່າມັນຂົມ ມັນກະບໍ່ເບື່ອບໍ່ຫຍັງດອກ ມັນຂົມ ເຂົາກະເລີຍບໍ່ກິນ. ແຕ່ວ່າໝາກມັນທີ່ເຮົາເຫັນຢູ່ນີ້ ໝາກໃຫຍ່ໆ ພີ່ນ້ອງ ນີ້ມັນບໍ່ທັນພໍຕັດດອກ ມັນຍັງດິບຢູ່ເນາະ. ໝາກມັນໝາກອອກມາໝາກໃຫຍ່ໆ ຍາວໆ ພຸ້ນແຫຼະ. ສາວສັນເຄີຍກິນຢູ່ພີ່ນ້ອງ ເອົາມາໃຫ້ ກ້ວຍປະເພດນີ້ນີ້ເນາະ ມັນຊິເປັນລັກສະນະກ້ວຍຫອມຫັ້ນລະເນາະ. ເຂົາກະຕັດມາແລ້ວເຂົາກະແພັກ ແພັກ ແພັກແລ້ວເຂົາກະໃສ່ແກັດ ແກັດ ແລ້ວເຂົາກະສົ່ງໄປປະເທດເຂົາເນາະ ສົ່ງໃສ່ລົດໄປມື້ໜຶ່ງເປັນບັກຫຼາຍໆຖ້ຽວ ຕາມທີ່ສາວສັນເຄີຍເຫັນຫັ້ນນະ. ທີ່ອັນພີ່ນ້ອງເຫັນຂາວໆ ຂາວໆ ຫັ້ນແມ່ນເຈ້ຍທີ່ເຂົາຫໍ່ໂຟມນ້ອຍໆ ຫັ້ນເດ້ພີ່ນ້ອງ ໂຟມນ້ອຍໆ ບາງໆ ຫັ້ນແຫຼະ ເຂົາຫໍ່ ຫໍ່ເພື່ອວ່າບໍ່ໃຫ້ອັນແມງໄມ້ ບໍ່ໃຫ້ອັນສັດມາທຳລາຍໝາກກ້ວຍເຂົາ ເຂົາຫໍ່ໄວ້ພີ່ນ້ອງເອີຍ. ແລ້ວໝາກມັນຈະອອກມາແບບງາມໆ ເລີຍ ເວລາເຂົາຕັດ. ທໍ່ທີ່ເຮົາເຫັນຢາຍຢູ່ຫັ້ນພີ່ນ້ອງ ທໍ່ທີ່ເຮົາເຫັນຢາຍຢູ່ຫັ້ນເດ້ ນີ້ຂາວໆ ຂາວໆ ນີ້ແມ່ນອັນນັ້ນ ທໍ່ປຸຍ ຫຼືວ່າທໍ່ຢາທີ່ວ່າເຂົາເຈົ້າໃສ່ບຳລຸງຕົ້ນກ້ວຍ ໃຫ້ມັນເກີດມາໃຫຍ່ມາເປັນຕົ້ນງາມໆ ແບບນີ້ລະພີ່ນ້ອງ. ແນວພັນກ້ວຍປະເພດນີ້ນີ້ ເຂົາເອົາມາຈາກປະເທດເຂົາເອງເລີຍ. ບໍລິສັດເຂົານີ້ປູກຫຼາຍເລີຍພີ່ນ້ອງເອີຍ. ລວມເນື້ອທີ່ທັງເບິດຫັ້ນແມ່ນ 140 ເຮັກຕາ ລວມທັງບໍ່ທັນໄດ້ປູກນຳເນາະ. ແຕ່ວ່າເສຍດາຍສາວສັນບໍ່ໄດ້ໄປຖ່າຍບ່ອນທີ່ວ່າບໍ່ທັນໄດ້ປູກເນາະ ໄດ້ມາຢືນຖ່າຍຢູ່ຈຸດດຽວ ກໍເລີຍບໍ່ໄດ້ເຫັນເນື້ອທີ່ກວ້າງເນາະ. ກະໄດ້ຂໍ້ມູນມາເລັກໆນ້ອຍໆ ກະມາເວົ້າສູ່ພີ່ສູ່ນ້ອງຟັງເນາະ. ສ່ວນວ່າອັນຄົນງານທີ່ວ່າເຂົາເຈົ້າມາອັນເຮັດງານຢູ່ທີ່ສວນກ້ວຍຫັ້ນນະ ກະມີທັງຄົນງານທີ່ເປັນຄົນລາວເນາະ ທີ່ຢູ່ເມືອງມົນລະປະໂມກຂອງເຮົາ ແລ້ວກະຄົນງານເຂົາທີ່ມາຈາກປະເທດຈີນນຳເນາະ ເຂົາກະມາເຮັດນຳເນາະ ພວກວິຊາການເຂົາ. ຄ່າແຮງງານຂອງຄົນລາວເຮົາເນາະ ຈະຖືກຢູ່ມື້ 170,000 ກີບ. ທ ຖ້າທຽບໃສ່ແຮງງານໃນເມື່ອກ່ອນເນາະ ກໍຖືວ່າສູງເນາະ. ຖ້າທຽບໃສ່ແຮງງານຂອງຕ່າງປະເທດ ກໍຄືເງິນຂອງໄທເນາະ ກະຖືກຢູ່ປະມານ 300 ບາດເນາະ. ປັດຈຸບັນນີ້ເພິ່ນກໍຍັງຕ້ອງການແຮງງານຢູ່ເນາະ ແຮງງານເພິ່ນກໍຍັງບໍ່ພຽງພໍ.